ໄດ້ຍິນສຽງເຂົາເຈົ້າເອີ້ນໃສ່ທຸກຄົນ. ບໍ່ຮູ້ວ່າສຽງທີມງານເຮົາຫຼືບໍ່ເນາະ ວ່າມາພີ້ ມາພີ້ນະ ເພາະວ່າເຮົາກໍໄດ້ຍິນສຽງກະຫວ່າງສອງສາມບາດເນາະ ບໍ່ຮູ້ວ່າເຂົາເຈົ້າທັບຫຍັງນະ. ສຽງເອີ້ນໄກໆນີ້ກໍຄ້າຍໆສຽງທີມງານເຮົາຢູ່ ແຕ່ວ່າບໍ່ຮູ້ວ່າແມ່ນເພິ່ນຫຼືບໍ່ເນາະ ເພາະວ່າມັນໄກນະທຸກຄົນ. ເອົາ ຍ່າງໄປເບິ່ງກ່ອນ ຈັກວ່າທີມງານເຮົາໝານລະບໍ່ຈັກທຸກຄົນເອີຍ. ເອົາ ແຫຼະ ໄປຫາເຂົາເຈົ້າກ່ອນ. ຄ້າຍໆຄືສຽງພານໝ້ອງ ຄືສຽງພານທອງກັບປານນັ້ນ. ຫ້ວຍ ເອີ້ນຫຍັງເລີຍ? ຫ້ວຍ ໝານອະໄລ? ຫ້ວຍ ໝານບໍ່? ເອີ ສຽງກະຫວ່າງຈະບໍ່ສອງສາມບາດຫະ? ຕາບັກເວີ ໂອ້ ບໍ່ໃຫຍ່ດອກ ບັກທ້ອ ປະມານ 50 ໂລນີ້ແຫຼະ. ລົ້ມມັນບໍ່ເຮີ້ຍ? ຮຽບຮ້ອຍແລ້ວ ຈົນປາດຫຳປາດຫຍັງຮຽບຮ້ອຍ. ກະບ່ອນເລີຍແມ່ນບໍ່? ກະບ່ອນເລີຍ ບາດດຽວເຮົາເຮັດ. ໂອ້ ເຮົາບໍ່ໄດ້ເລືອກຍິງ ບໍ່ໄດ້ເລືອກຍິງຄືພານແດ່ຕິ ເລືອກຕົວນ້ອຍຕົວໃຫຍ່ມັນບໍ່ລົ້ມຊ້ຳວ່າ. ຖືກກັບຫຼັກເຮົາໃສ່ນຳກັນຫັ້ນແຫຼະ. ຖືກໃນຖ້ຳຫັ້ນແມ່ນບໍ່? ໂອ້ຍ ເຮົາວ່າແລ້ວ ມັນຕ້ອງເຂົ້າຖ້ຳ ເຈົ້າວ່າເຮົາວ່າຢູ່. ເອີ ມາ ສະຈັບມືແດ່. ໂອ້ຍ ໝານລະ. ເອົາ ໝານກະໝານ ໂຕໃສ່ນຳກັນພໍດີເນາະ. ເອີ ເອົາ ເອີ ຄັກແລ້ວ ຄັກແລ້ວ ໄປ ມາຫາທີມງານເຮົາບາດນີ້. ກາບທັກທາຍສະບາຍດີ FC ເບິດທຸກຜູ້ທຸກຄົນເນາະ. ສະບາຍດີຕອນເຊົ້າໆທຸກຄົນ. ຄືນີ້ກໍເປັນເວລາຕີ 4 ນະ ຕີ 4 ເຊົ້າໆເນາະ. ໝູ່ເຮົາກໍຊິພາກັນອອກໄປລັດເຊົ້ານະ ແລ້ວກະນັ້ນແຫຼະ ເລາະທັບກະຮອກມາເລີຍເນາະ. ຄືພານມອງນີ້ເພິ່ນອອກໄປແລ້ວທຸກຄົນ ເພິ່ນໄປກ່ອນໝູ່ນະ. ກະໝູ່ເຮົາຊິອອກໄປນຳຫຼັງ ຊິມີອັນແຫຼະ ພານທອງ ແລ້ວກະບ່າວເປົາເນາະ. ກິນກາໂຟງກາເຟແລ້ວພຸ້ນແຫຼະທຸກຄົນ ຈັ່ງຊິອອກໄປ. ຄືຄືນນີ້ກະວ່າຊິໄປໄຕ່ຕາກະບໍ່ໄຫວທຸກຄົນ ເມື່ອຍແດ່ກະວ່າແມ່ນ ແລ້ວກະຝົນຕົກນະ ຕົກບໍ່ພໍຈະເບິດຄືນພຸ້ນເນາະ. ນີ້ກະຍັງຍ້ອຍປອກໆຢູ່ນະ ກະຍັງບໍ່ຮູ້ວ່າເພິ່ນຊິເຊົາຕອນໃດເນາະ. ກິນກາເຟກ່ອນ ຈັ່ງເດີນທາງທຸກຄົນເອີຍ. ຊ່ວງນີ້ກໍຊິໜາວແດ່ຈັກໜ້ອຍໜຶ່ງ. ໂອ້ ມາແຖວນີ້ກໍໂດນຝົນຖະຫຼົ່ມຢູ່ເດ້ ມາຊຸດກ່ອນກໍໂດນຝົນຖະຫຼົ່ມ. ແຕ່ນີ້ວ່າຝົນຊິບໍ່ຕົກກໍຍັງຕົກຄືເກົ່າເນາະ ເພາະວ່າຊ່ວງນີ້ຝົນຄຸມນະ ມັນບໍ່ໄດ້ຕົກດົນນະ. ເບິ່ງຊ່ວງນັ້ນແຫຼະ ມັນແລ້ງ ເບິ່ງຫັ້ນກໍປະມານ 2 ເດືອນເນາະ. ເອົາ ກິນແລ້ວກໍຊິໄປຫາຍ່າງວຽກຢູ່ທັບ ປະໃຫ້ຕູ້ຈ່ອຍເຮົາ ໄຄດອກ ພໍ່ໃຫຍ່ຈ່ອຍມານຳແຖວນີ້ ບໍ່ໄດ້ລາວອັນນັ້ນຢູ່ທັບ. ໝູ່ເຮົາກໍມີແຕ່ວ່າອອກລ່າກໍວ່າແມ່ນ. ຜົນງານໝູ່ເຮົາຄືນນີ້ເດ້ທຸກຄົນ ເຮົາໄປຈັບກັບບ່າວເປົາ ແລ້ວກະພານທອງເນາະ ຫຼາຍໆເຕີບ. ນີ້ແຫຼະອາຫານການກິນເຮົາຕຸນໄວ້ນະ. ນີ້ອາຫານເຊົ້າກໍແມ່ນ ມີແຕ່ຂຽດໝູໄຂ່ນະທຸກຄົນ ສ່ວນຫຼາຍເນາະ. ນີ້ ເອົາ ເພາະວ່າຝົນຕົກເດ້ ຕົກແລ້ງ ບ້ານນີ້ກໍຕົກນະ ແລ້ວກໍຄືນນີ້ກໍເບິດຄືນຄືວ່າ. ປະໄວ້ນີ້ກ່ອນ ໝູ່ເຮົາຊິອອກໄປລັດເຊົ້າກ່ອນ. ສ່ວນຕູ້ຈ່ອຍເຮົາກໍຍັງນອນຢູ່ ແຈ້ງພຸ້ນແຫຼະ ລາວຈັ່ງຊິລຸກໜຶ້ງເຂົ້າເນາະ. ມອບໜ້າທີ່ໃຫ້ລາວຄືເກົ່ານະ ວຽກງານການຢູ່ທັບກໍ ຟືນໄຟກໍຄົບນະ. ໄປທຸກຄົນ ບາດນີ້ພຸ້ນແຫຼະ ເຮົາຊິມຸ່ງໜ້າຂຶ້ນພູມັນທຸກຄົນເນາະ ເລາະຕາມທາງເສັ້ນກາງນະ ແລ້ວກໍຊິລັດໄປທາງພູເຫີບເນາະ. ສ່ວນພານທອງເພິ່ນກໍໄປອີກທາງໜຶ່ງນະ ບ່າວເປົາກໍໄປອີກທາງໜຶ່ງເນາະ. ພານມອງເພິ່ນຄືຊິພຸ້ນແຫຼະ ແຖວຈ້າຍເຮົານະ ເພິ່ນເຄີຍໄປເນາະ. ມີແຕ່ວ່າມື້ອື່ນເຊົ້າເດີວ່າສວຍໆພຸ້ນແຫຼະ ໝູ່ເຮົາຈັ່ງຊິໄດ້ກັບມາລວມຕົວກັນຢູ່ທັບອີກທີໜຶ່ງເນາະ. ເລີ່ມແຈ້ງແດ່ແລ້ວທຸກຄົນ. ຢານີ້ເຮົາເຂົ້າໄປໃນດົງຕອນນັ້ນເນາະ ໄດ້ຍິນສຽງລະຫັດບາດໜຶ່ງນະ ເຂົ້າໄປກໍບໍ່ພໍ້ຊ້ຳທຸກຄົນ ມັນຮົກແຮງເນາະ. ໄປ ມຸ່ງໜ້າຂຶ້ນພູມັນພຸ້ນແຫຼະ. ໜາວຄັກອີ່ຫຼີທຸກຄົນເອີຍ ເຊົ້າໆນີ້ ໂອ້ ໂຄດໜາວເລີຍ ລົມຂະໜາດເນາະ ອາກາດກໍເຢັນນະ ເພາະວ່າເຮົາຢູ່ຫຼັງດ່ານມັນສູງເນາະ. ຈອມພູໜ່ວຍນັ້ນແຫຼະ ເຮົາຊິມຸ່ງໜ້າໄປ. ຕອນນີ້ກະໃກ້ຊິຕີ 5 ແລ້ວທຸກຄົນ ກຳລັງເລີ່ມຂຸ້ນຫົວເນາະ ໃກ້ຊິແຈ້ງແລ້ວກໍວ່າແມ່ນ. ທ້ອງຟ້າຄືຍັງມືດຢູ່ນະ. ພຸ້ນແຫຼະ ຊິເລາະໄປທາງເຫີບພຸ້ນເນາະ ຫາເລາະທັບກະຮອກນະ ກໍຊິມີໂອກາດເນາະ. ຊ່ວງນີ້ມັນກໍຍາກໆແດ່ນະ ເພາະວ່າຝົນຕົກ. ຝົນນີ້ກໍເລີ່ມມືດມາອີກແລ້ວທຸກຄົນເອີຍ. ໂອ້ ນົກນ້ອຍທຸກຄົນ ນົກນ້ອຍ. ເຮົາກໍເລາະມາຮອດໄກເຕີບແລ້ວທຸກຄົນເອີຍ ກໍບໍ່ຄ່ອຍພໍ້ຫຍັງເນາະ ພໍ້ແຕ່ກະຮອກໂຕດຽວນະ ມານຳທາງມື້ຫັ້ນນີ້. ຕອນນີ້ກໍຄືວ່າແຈ້ງຄັກລະ ພໍ້ກະຮອກກໍບໍ່ໄດ້ທັບມັນຊ້ຳນະ ບໍ່ມີໂອກາດໄດ້ທັບມັນເນາະ ກໍຄືມັນແລ່ນເລີຍທຸກຄົນ ເພາະວ່າໃບໄມ້ນີ້ກໍຍັງປຽກນ້ຳເນາະ ຝົນນີ້ກຳລັງເຊົາເບິ່ງຫັ້ນທຸກຄົນ. ຫາກິນກໍ ໂອ້ ຊ່ວງນີ້ຍາກລຳບາກອີ່ຫຼີທຸກຄົນເອີຍ ຄັນວ່າຖ່າຍຄລິບເຮົາກໍບໍ່ຈັກຊິຖ່າຍຫຍັງໃຫ້ເບິ່ງເນາະ ຄັນມັນບໍ່ໝານກໍດີ ຊິຖ່າຍແຕ່ທຳມະຊາດຫຼາຍກໍຢ້ານ FC ເບື່ອນະທຸກຄົນ. ຈັ່ງໃດກໍຂໍໃຫ້ອົດທົນສູ້ຊົນເບິ່ງກັນໄປກ່ອນເດີທຸກຄົນເອີຍ. ຊ່ວງນີ້ມັນກໍຫາກິນຍາກລຳບາກຄືວ່າເນາະ ຝົນຄຸມຊ່ວງນີ້ທຸກຄົນ ມາສາມສີ່ຮອບນີ້ກໍມີແຕ່ຝົນເດັ່ນງານນະ ຄືຖ້ຽວມື້ກ່ອນນີ້ກໍຝົນຕົກເນາະ ຖ້ຽວຊຸດທີ່ວ່າລຸງມານຳຊຸດພຸ້ນແຫຼະ ຕະດົນພຸ້ນກໍແຮງ ເຈີຝົນຖະຫຼົ່ມຄືກັນຊ່ວງນັ້ນ ຊ່ວງເຮົາກໍຍັງໄຄແດ່ນະ ຊ່ວງນັ້ນກໍພໍໄດ້ກິນເຫັດລະໂງກ ຊ່ວງເຫັດລະໂງກທຸກຄົນ. ມາຖ້ຽວນີ້ກໍຕົກຄືເກົ່າ ຝົນກໍວານນີ້ກໍຕົກນະ ຄືນນີ້ກໍແທບເບິດຄືນເນາະ. ມີແຕ່ວ່ານັ່ງຈັກໜ້ອຍໜຶ່ງນະ ກະຈັ່ງຊິເລາະພຸ້ນແຫຼະ ກັບເມືອທັບນະ. ຄັນວ່າບໍ່ມີເຫດການຫຍັງ ເຮົາກໍຊິບໍ່ຄ່ອຍໄດ້ຖ່າຍເບິ່ງທຸກຄົນ. ຊິມາເຮັດກິນເຮັດຢາກພຸ້ນແຫຼະ ຊິຕົ້ມຂຽດພຸ້ນແຫຼະເນາະ ຂຽດທີ່ເຮົາຈັບໄວ້ແຕ່ຄືນນີ້ພຸ້ນແຫຼະ. ກະປູສີທຸກຄົນ ນີ້ ບໍ່ຮູ້ວ່າທຸກຄົນເຄີຍກິນຫຼືບໍ່ເນາະ ນີ້ ແຕ່ວ່າເຮົາບໍ່ເຄີຍກິນນະ ເຮົາກໍບໍ່ກ້າກິນດອກ. ແຕ່ວ່າເພິ່ນນີ້ຊິບໍ່ໄດ້ຢູ່ໃກ້ຮ່ອງນ້ຳເດ້ທຸກຄົນເນາະ ເພິ່ນຄືຢູ່ເທິງໂຄກເລີຍນະ ເຫັນຫຼາຍໂຕຢູ່. ບໍ່ຮູ້ວ່າກິນໄດ້ຫຼືບໍ່ເນາະ ເຮົາກໍບໍ່ເຄີຍກິນ ແລ້ວກໍບໍ່ກ້າກິນທຸກຄົນ. ແຕ່ວ່າທີມງານເຮົາທີ່ເດີນປ່ານີ້ກໍບໍ່ມີໃຜກິນນະ ກະປູອັນນີ້ເນາະ ເພາະວ່າບໍ່ເຄີຍກິນ ແລ້ວກໍບໍ່ກ້າກິນຫັ້ນແຫຼະ ຢ້ານມັນເບື່ອທຸກຄົນ. ແຕ່ທີ່ຈິງມັນກໍອາດຊິກິນໄດ້ຢູ່ເນາະ ກໍມັນອາດຊິບໍ່ເບື່ອດອກ. ພໍ້ອີກແລ້ວໂຕໜຶ່ງທຸກຄົນ ນີ້ກະປູອັນນີ້ ຄືມັນບໍ່ໄດ້ຢູ່ໃນຫ້ວຍໃນຮ່ອງຄືວ່າເນາະ ຢູ່ຕາມປ່າຕາມໂຄກເນາະທຸກຄົນ. ແຕ່ວ່າໂຕນີ້ກໍຊິບໍ່ອອກສີປານໃດເນາະ ຄ້າຍໆກະປູຫີນຫັ້ນແຫຼະ. ນີ້ ພໍ້ຫຼາຍຢູ່ນະ ສະເພາະວ່າກະປູນີ້ເນາະ. ອອກມາຮອດນອກແລ້ວນະທຸກຄົນ. ນີ້ ຕອນນີ້ກໍຢູ່ດ່ານພູມັນເນາະ ຊິມຸ່ງໜ້າກັບທັບກັບຖຽງນານ້ອຍເຮົາ. ບໍ່ພໍ້ຫຍັງທຸກຄົນເອີຍ ມີແຕ່ວ່າເຮົາຊິເມືອເຮັດກິນຖ້າທີມງານ ຊິໄປຫາຕົ້ມຂຽດທຸກຄົນ ຕົ້ມຊົ່ວຂຽດເນາະ ຂຽດໝູທີ່ພວກເຮົາຈັບຄືນນີ້ແຫຼະ. ເພື່ອວ່າທີມງານເຮົາມາກະພໍໄດ້ກິນເຂົ້າເລີຍນະ ເພື່ອເພິ່ນມາຕະຫຼາດເຊົ້າເນາະ ຢ້ານມາສວຍ. ເຮົາກໍຊິເມືອເຮັດກິນເຮັດຫຍັງຖ້າເພິ່ນ ມັນກະຈັ່ງຊິບໍ່ເສຍເວລານະ ເພິ່ນມາກໍພໍໄດ້ກິນໂລດ ແລ້ວກໍກິນເຂົ້າແລ້ວຈັ່ງຊິວາງແຜນກັນໃໝ່ນະ ວ່າຊິເອົາຈັ່ງໃດຕໍ່ເນາະ. ເພາະວ່າໄດ້ຍິນໝູ່ເພິ່ນເວົ້າກັນວ່າ ບາງເທື່ອຊິບໍ່ໄດ້ໄປດອກເຊນວນທຸກຄົນ ເພາະວ່ານ້ຳມັນຫຼາຍເພິ່ນວ່າ ຢ້ານວ່າຄັນນ້ຳຫຼາຍແລ້ວກະເຮົາຊິບໍ່ມີໝ່ອງຕົກເບັດ ຫຼືວ່າໃສ່ເບັດນະທຸກຄົນ ຢ້ານນ້ຳມັນແຫ້ງເນາະ. ແລ້ວກະອີກຢ່າງໜຶ່ງນີ້ກະ ຈາກຖຽງນານ້ອຍໄປຫາເຊນີ້ ຄືວ່າໄກສົມຄວນທຸກຄົນ ເພື່ອເຮົາຊິໄປຮອດນີ້ກະໃຊ້ເວລາຫຼາຍເນາະ. ຄັນວ່າໄປແລ້ວກະເຮົາບໍ່ໄດ້ຕົກເບັດນີ້ກະ ມັນຊິເສຍຖ້ຽວຊື່ໆນະເນາະ ມັນກະຊິເສຍເວລານຳທຸກຄົນ. ມີແຕ່ວ່າພຸ້ນແຫຼະ ຟັງກັນໃໝ່ເນາະ ວ່າພວກເພິ່ນຈະເອົາຈັ່ງໃດຕໍ່ ເພາະວ່າຄັນວ່າເວົ້າເລື່ອງການເດີນປ່ານີ້ກະ ຄັນບ່າວຮຽງບໍ່ມາ ຫຼືວ່າພານໃຫຍ່ກໍບໍ່ໄດ້ມານຳນີ້ກະ ຍົກໃຫ້ພານມອງນະທຸກຄົນ ເປັນຫົວໜ້ານຳທີມເນາະ ເປັນຜູ້ຕັດສິນໃຈກໍວ່າແມ່ນທຸກຄົນເອີຍ ວ່າຊິຢູ່ໃສ ຫຼືວ່າຊິໄປຈັ່ງໃດຕໍ່ເນາະ ເພາະວ່າເພິ່ນກະເກັ່ງແດ່ນະ ເວົ້າເລື່ອງການເດີນປ່າ ຫຼືວ່າເວົ້າເລື່ອງການອັນນັ້ນ ລ່າສັດກໍວ່າແມ່ນທຸກຄົນເອີຍ ເລີຍຍົກໃຫ້ເພິ່ນຫັ້ນແຫຼະ ເປັນຫົວໜ້ານຳທີມ ເປັນຫົວໜ້ານຳພາກໍວ່າແມ່ນນະ ຄືວ່າໄປເຊນວນນີ້ກໍເພິ່ນຫັ້ນແຫຼະເປັນຄົນນຳພາໄປເນາະ ຄັນວ່າໄປນະ ເພາະວ່າຈຸດທີ່ເຮົາຊິໄປນີ້ ຄືຕາດກົງນີ້ມັນໄກນະທຸກຄົນ ໄກກວ່າແກ່ງລະປີດທີ່ເຮົາເຄີຍໄປຫາປາຊ່ວງຍາມຫັ້ນນະ ຍາມແລ້ງເນາະ ເພາະວ່າທາງນີ້ກະຖືວ່າຍາກເຕີບ ທາງລົງເຊ ເບື້ອງແກ່ງຫັ້ນນະ ເບື້ອງຫຼັງຕາດກົງຫັ້ນທຸກຄົນ. ກ້ວຍຊາວບ້ານເພິ່ນກໍຂຶ້ນມາໄວ້ຫຼາຍນີ້ທຸກຄົນ ໂອ້ ມີແຕ່ແມ່ໃຫຍ່ໆ ຍ່າງນຳເຮົານະ ເບິ່ງຫັ້ນ ມັນຄິດວ່າເຈົ້າຂອງມັນເນາະ ເພາະວ່າເຂົາເຈົ້າຍາມມາຈອບມາເບິ່ງມັນກະ ເຂົາຈະເອົາເກືອໃຫ້ມັນກິນນະ ມັນກະຊິຕິດເຈົ້າຂອງແດ່. ໂອ້ ຫຼາຍໂຕນີ້ທຸກຄົນ ປະມານເກືອບ 10 ພຸ້ນເນາະ. ໂອ້ ຢູ່ເທິງພຸ້ນແດ່ ມີແຕ່ໂຕພີໆໃຫຍ່ໆນະ. ໂຕນີ້ຄືຊິເປັນຈ່າຝູງ ແມ່ໃຫຍ່ເດ້ໂຕນີ້. ໂອ້ ໃຜ? ໂອ້ ໄດ້ຍິນສຽງເຂົາເຈົ້າເອີ້ນໃສ່ທຸກຄົນ. ບໍ່ຮູ້ວ່າສຽງທີມງານເຮົາຫຼືບໍ່ເນາະ ວ່າມາພີ້ມາພີ້ນະ ເພາະວ່າເຮົາກໍໄດ້ຍິນສຽງກະຫວັ່ງສອງສາມບາດເນາະ. ບໍ່ຮູ້ວ່າເຂົາເຈົ້າທັບຫຍັງນະ. ສຽງເອີ້ນໄກໆນີ້ກໍຄ້າຍໆສຽງທີມງານເຮົາຢູ່ ແຕ່ວ່າບໍ່ຮູ້ວ່າແມ່ນເພິ່ນຫຼືບໍ່ເນາະ ເພາະວ່າມັນໄກນະທຸກຄົນ. ເອົາ ຍ່າງໄປເບິ່ງກ່ອນ. ເຮົາກຳລັງອອກມາຮອດດ່ານນະ. ສຽງເອີ້ນເຮົາກໍຢູ່ໃນພູມັນພຸ້ນເນາະ. ຈັກວ່າທີມງານເຮົາມານລະບໍ່ຈັກທຸກຄົນເອີຍ. ເອົາ ແຫຼະ ໄປຫາເຂົາເຈົ້າກ່ອນ. ຄ້າຍໆຄືສຽງພານໝອງ ຄືສຽງພານທອງກັນປານນັ້ນ. ໂອ້ຍ ເອີ້ນຫຍັງເລີຍເຮີ້ຍ? ໂອ້ຍ ມານອະໄລ? ໂອ້ຍ ມານບໍ່? ເອີ ສຽງກະບັງຈະບໍ່ສອງສາມບາດຫັ້ນ? ຍິງບາດແລກຍິງກະຮອກບໍ່ຖືກ. ໂອ້ ຂ້ອຍໄດ້ຍິນຢູ່ ຢູ່ເທິງພຸ້ນບໍ່? ເອີ ບາດສອງນີ້ກະຕັບບັກເວີ. ໂອ້ ບໍ່ໃຫຍ່ດອກ ບັກທອກ ປະມານ 50 ໂລນີ້ແຫຼະ. ລົ້ມແມ່ນບໍ່ເຮີ້ຍ? ຮຽບຮ້ອຍແລ້ວ ຈົນປາດຫຳປາດຫຍັງຮຽບຮ້ອຍ. ກະບອນເລີຍແມ່ນບໍ່? ກະບອນເລີຍ ບາດດຽວເຮົາເຮັດ. ໂອ້ ເຮົາບໍ່ໄດ້ເລືອກຍິງ. ບໍ່ໄດ້ເລືອກຍິງຄືພານແຫຼະຕິ ເລືອກຕົວນ້ອຍຕົວໃຫຍ່ມັນບໍ່ລົ້ມຊ້ຳວ່າ. ໂອ້ ເຮົາກຳລັງອອກດ່ານພູມັນບາງຢ່ານີ້. ໂອ້ ກຳລັງພໍ້ຄວາຍກະໂຫຼງກະໂຫຼງ ພໍດີຍິນສຽງເອີ້ນ ເຈົ້ານະເອີ້ນເນາະ. ແມ່ນ ເຮົາວ່າທີມງານອື່ນ. ໂອ້ ຖືກກັບຫຼັກ. ໂອ້ ຖືກກັບຫຼັກເຮົາໃສ່ນຳກັນຫັ້ນແຫຼະ. ຖືກໃນຖ້ຳຫັ້ນແມ່ນບໍ່? ໂອ້ຍ ເຮົາວ່າແລ້ວ ມັນຕ້ອງເຂົ້າຖ້ຳ ເຈົ້າວ່າເຮົາວ່າຢູ່. ເອີ ມາ ສະຈັບມືແດ່. ໂອ້ຍ ໝານລະ. ເອົາ ໝານກະໝານ ໂຕໃສ່ນຳກັນພໍດີເນາະ. ເອີ ເອົາ ຄັກແລ້ວ ຄັກແລ້ວ ໄປ ມາຫາທີມງານເຮົາບາດນີ້. ເອົາ ໝານລະທຸກຄົນເອີຍ ບັກເວີຖືກກັບຫຼັກພໍດີນະ ກັບຫຼັກທີ່ເຮົາໄປໃສ່ໄວ້ຊຸດກ່ອນກັບພານທອງເນາະ ເພິ່ນຫັ້ນແຫຼະໃສ່ ແຕ່ວ່າໄປນຳກັນທຸກຄົນ. ທີແລກວ່າເຮົາຊິເມືອຫາເຮັດກິນຖ້າທີມງານນະ ເພາະວ່າໄປເລາະກໍບໍ່ພໍ້ຫຍັງ ພໍ້ກະຮອກຕົວດຽວກໍບໍ່ໄດ້ທັບເນາະ ວ່າຊິເມືອຕົ້ມຊົ່ວຂຽດຖ້າທີມງານ ພໍດີໝານຈົບເຈືອນະ ເຮົາກໍພຸ້ນແຫຼະ ຊິງູກັບທັບເນາະ ມາຫາທີມງານຢູ່ພຸ້ນ ແລ້ວກໍຈັ່ງຊິພາກັນໄປເອົາທຸກຄົນເອີຍ. ມາຮອດທັບແລ້ວບາດນີ້ ເຮັດຫຍັງເດ້ພໍ່ໃຫຍ່ຈ້ອຍນີ້? ໂອ້ ຕົ້ມນ້ຳບໍ່ຜູ້ອູ? ຮະ? ຕົ້ມນ້ຳບໍ່? ຫຍັງ? ໝານແລ້ວ ໝານແລ້ວບໍ່? ໝານແລ້ວ ຄວາມຝັນຈະເປັນຈິງນະ. ໂອ້ ມາ ມາ ສານີ້ ຜູ້ອູວ່າຈັບມືແດ່ໝານ. ເອີ ໄດ້ກິນແລ້ວໜັງກອບບາດນີ້ ສົມໃຈແລ້ວບາດນີ້. ເອີ ພໍດີໝານຕ້ອນຮັບເຈົ້າພໍດີ. ບອກກັນແດ່ ເພື່ອຊິໝານໄດ້ ຫູ້ ຈັກຫຼາຍທຸກຄົນເອີຍ. ເອີ ໃຄແນ່ໝານຕ້ອນຮັບພໍ່ໃຫຍ່ຈ້ອຍນະ ລາວກໍບໍ່ໄດ້ມາດົນນະເນາະ 2 ເດືອນກວ່າໆນະ ບໍ່ໄດ້ມານຳໝູ່ເຮົາ. ລາວມາອີກຄັ້ງນີ້ ຖ້ຽວນີ້ກໍຖືວ່າມາຖ້ຽວທຳອິດກໍໝານໂລດ. ຮະ? ໄດ້ຍິນບໍ່ນັ້ນ ທັບຢູ່ບໍ່? ເອີ ເດ້ ພານທອງທັບ ມັນຖືກແຮ້ເອົາຢູ່ຖ້ຳ. ໝູ່ຂ້ອຍໄປໃສ່ຢູ່ຖ້ຳແຕ່ຄາວພຸ້ນແຫຼະ ງວດ ຖືກແຮ້ ເອີ ງວດກ່ອນໆພຸ້ນ ໃຫຍ່ເຕີບຢູ່ ໝາກທອກ. ຈັກໂລປະມານ? ປະມານ 50 60 ນີ້ແຫຼະ ຢູ່ໃນນີ້ແຫຼະ. ແລະ ສ່ຳນັ້ນແຫຼະ. ເອີ ພໍໄດ້ຢູ່ໄດ້ກິນເນາະ. ໄຄກວ່າເຮົາບໍ່ໝານເດ້. ໄຄ ຄກວ່າກິນແກງຜັກໜາມ. ກໍວ່າຊິມາຕົ້ມຊົ່ວຂຽດໄວ້ຖ້າທີມງານເດ້ນີ້ ຄິດວ່າ ເບິ່ງວ່າຄັນບໍ່ມີເຫດການຫຍັງເດ້. ເອົາ ມີແຕ່ລໍຖ້າກິນໜັງກອບເນາະ. ໝົດສອງຄົນເດ້ ບໍ່ໄດ້ຍິນສຽງທັບບໍ່? ຖ້າສອງຄົນພຸ້ນແຫຼະມາກ່ອນ ບໍ່ໄດ້ຍິນສຽງເພິ່ນທັບ. ຈັກໜ້ອຍເພິ່ນມາຈຶ່ງໄປເອົາ. ໂອ້ ພໍ່ໃຫຍ່ຈ້ອຍນີ້ຄືຊິດີໃຈແຮງນະ. ເອົາ ວ່າແຕ່ລາວແຫຼະ ໝູ່ເຮົາກໍດີໃຈຄືກັນແຫຼະ ບໍ່ໄດ້ມາເຖິງນະທຸກຄົນເອີຍ. ເອົາ ມາຮອດຖຽງຮອດຫ້າງແລ້ວກໍຊິພັກຜ່ອນກ່ອນນະ ໜ້ອຍໜຶ່ງທຸກຄົນ. ລໍຖ້າທີມງານມາຄົບກັນຈຶ່ງຊິໄປເອົາໝູເນາະ. ເພາະວ່າບ່າວເປົາກັບພານມອງນີ້ກໍບໍ່ທັນມາທຸກຄົນ ມີແຕ່ເຮົາກັບພານທອງນະ ພໍ້ກັນນຳທາງເພິ່ນເອີ້ນໃສ່ແລ້ວກໍເພິ່ນວ່າມານກໍພໍດີ ມາຖຽງມາຖາມໝູ່ເພິ່ນເລີຍ ພຸ້ນແຫຼະ ໝູ່ເພິ່ນມາຈຶ່ງໄປເອົາ. ໂອ້ ຊົ່ວຊິມານໄດ້ທຸກຄົນເອີຍ ເຮົານີ້ຄືວ່າບໍ່ໄດ້ມານຳໝູ່ນີ້ເກືອບ 2 ເດືອນນະ ເດືອນກວ່າໆເນາະ. ເພາະວ່າຊຸດທີ່ພານໃຫຍ່ມານບັກ 50 ໂລຊຸດກ່ອນ ເຮົາກໍບໍ່ໄດ້ມານະ ຄືພານມອງມານບັກ 100 ໂລບັກຫັ້ນກໍບໍ່ໄດ້ມານຳໝູ່ທຸກຄົນເອີຍ ຄາແຕ່ວຽກແຕ່ງານເນາະ ຫັ້ນແຫຼະ ຄາຫວ່ານປຸຍ ສີດຢາຄຸມຫຍ້າແດ່. ຄະແນນມາຖ້ຽວນີ້ຖືວ່າມານນະ ຖືວ່າມານກໍພິເສດເຕີບນະທຸກຄົນ ເພາະວ່າມັນຖືກັບຫຼັກເນາະ ກັບຫຼັກທີ່ພານທອງໄປໃສ່ກັບເຮົາເດ້ທຸກຄົນ ໄປໃສ່ນຳ ໃສ່ຢູ່ຖ້ຳນຳກັນນີ້ເນາະ ແຕ່ງວດກ່ອນພຸ້ນແຫຼະ. ເອົ້າ ມານລະ ມານລະບາດນີ້ ໂອ້ ຈັດໜັກຈັດເຕັມ ຊອຍຈຸໜັງກອບອີກແລ້ວທຸກຄົນ ຮອບນີ້ເນາະ ເພາະວ່າບໍ່ໄດ້ກິນເຫິງແລ້ວເດ້ ຊິຈັດເພິ່ນເຕັມຕອງຢູ່ດອກຮອບນີ້ເນາະ. ນີ້ເດ້ຂຽດເຮົາ ທີ່ເຮົາວ່າຊິຕົ້ມທຸກຄົນ ຫຼາຍເຕີບເນາະ ເພາະວ່າຈັດມາຄືນນີ້. ຂຽດກະມານທຸກຄົນເອີຍ ນີ້ ມານປານຳນະນີ້ ປາດຸກເນາະ ພານທອງເພິ່ນລົງໃສ່ມອງນະ ມີແຕ່ແມ່ໃຫຍ່ທຸກຄົນ. ມອງກໍຄືມອງເຮົາຖືມາແຕ່ບ້ານພຸ້ນແຫຼະ ມອງສອງທຸກຄົນເອີຍ. ເພາະວ່າກັນແຕກໄວ້ເດ້ເນາະ ກັນແບບວ່າບໍ່ມີແນວຢູ່ແນວກິນກະຊິໃສ່ມອງນີ້ແຫຼະພໍໄດ້ກິນ ເພາະວ່າ FC ກໍແນະນຳມາວ່າໃຫ້ຖືມອງໄປນຳແດ່ ບ່າວກຸ້ງວ່າ ຄັນບໍ່ມີແນວກິນກໍພໍໄດ້ໃສ່ມອງ ພໍໄດ້ມີແນວກິນນີ້ ໃສ່ກໍຖືກຈົບເຈືອທຸກຄົນເອີຍ. ເຮົາວ່າຂຽດນີ້ຂົ້ວ ຂົ້ວແລ້ວກໍສຽບ ມີແຕ່ແມ່ບັກໃຫຍ່ນະທຸກຄົນ ນີ້ ປະມານຫົກເຈັດໂຕເນາະ ເຈັດໂຕ. ໂອ້ໂຫ ນີ້ ໂຕນີ້ແຮງໃຫຍ່ຄັກ ສອງໂຕນີ້. ເອົາ ເລີ່ມມານລະບາດນີ້ ເລີ່ມລວງມານເຂົ້າມາແລ້ວທີມງານເຮົາ ໝາກເບີກະມານນີ້ ປາກະມານ. ປາບ້ານເຮົາໄປໃຫຍ່ສ່ຳນີ້ຄັກແທ້ເຮີ້ຍ ອັນນີ້ມີແຕ່ໂຕໃຫຍ່ ບໍ່ມີປາຫຍັງປົນເລີຍຊ່ວງເດືອນ 11 ມີແຕ່ປາດຸກ ປາດຸກອ້ອຍຕ້ອຍເນາະ. ເອົ້າ ມັນປົດຍາກກະສີກເອົາເລີຍກໍໄດ້ທຸກຄົນ ເພາະວ່າມອງກະມອງຕົວເອງນະ ບໍ່ຕ້ອງຢ້ານໃຜຮ້າຍເນາະ ມີແຕ່ວ່າສີກເອົາໂລດ. ອຸຍຸມ ໃຫຍ່ຄັກທຸກຄົນເອີຍ ເຮັດຄຸລຸຍເດ້ ປາດຸກພູນີ້ມີແຕ່ໂຕໃຫຍ່ໆ ແລ້ວກໍມັນຂະໜາດທຸກຄົນ ຄືເຮົາໄປງຸ້ມຊຸດກ່ອນກັບພານເຜິ້ງເນາະ ທີ່ເຮົາໄປເອົາຊຸດນະ ໂອ້ ປີ້ງກິນມັນຂະໜາດທຸກຄົນ. ນີ້ປາດຸກ ໂອ້ ທຸກຄົນເອີຍ ມີແຕ່ໂຕໃຫຍ່ໆເນາະ ເຈັດໂຕນະນີ້ ນີ້ ລວມກັນກັບຂຽດນີ້ພໍດີເກືອບເຄິ່ງໝໍ້ໜຶ່ງທຸກຄົນ. ໂອ້ ເຮັດອຸຊ່ວຍເລີຍ. ໂອ້ ເອົາ ປາດຸກນີ້ຊິບໍ່ໄດ້ເຮັດແນວກິນໄວ້ດອກ ມີແຕ່ວ່າຊິຂັງໄວ້ກ່ອນເນາະ ປາດຸກນີ້. ເອົາ ທີມງານເຮົາກໍມາຄົບກັນນະ ປັ່ນກິນເຂົ້າກິນນ້ຳກ່ອນ ຈັ່ງຊິໄປເອົານະ ເອົາໝູເນາະ. ນີ້ ເຮົາປີ້ງຂຽດຖ້າໝູ່ເພິ່ນພໍດີ ສອງຫີບທຸກຄົນເອີຍ. ສ່ຳຊິກິນຂຽດກໍມີແຕ່ຂຽດແມ່ໄຂ່ນີ້. ເປັນໄດແມ່ທັບ? ໂອ້ ກຳລັງຊິໄດ້ທີ່ນະນີ້ ກຳລັງເລີ່ມເຫຼືອງແອມແຕ້ມແດ່ນະ. ເກັບນຳກັນກິນ. ພານມອງກໍໄປແຕ່ຄືນນີ້ ພໍ້ຫຍັງເຮີ້ຍ? ບໍ່ພໍ້ ພໍ້ແຕ່ຮອຍມັນຟອດກັບມາກິນລູກໄມ້. ໂອ້ ເອີ ໆ ນັ່ງຈົນຫຼັບ. ເອົ້າ ນັ່ງກໍເກືອບຕົກຫີນ. ໃຄດອກ ບໍ່ພໍ້ກໍພານທອງຈັດໃຫ້ລະ. ໂອ້ຍ ຄັກແລ້ວ. ເພິ່ນແຈ້ງເກີດອີກຮອບແລ້ວ ເພິ່ນບໍ່ໄດ້ແຈ້ງເກີດດົນລະ FC ຖາມຢູ່ວ່າ ໂອ້ຍ ເຫິງປານໃດພານທອງຊິແຈ້ງເກີດ. ແຈ້ງເກີດຈົນ ແຈ້ງເກີດແລ້ວເດີບາດນີ້. ພໍ່ໃຫຍ່ຈ່ອຍມາຈັ່ງໄດ້ແຈ້ງເກີດ. ໂອ້ ສົມໃຈລະ ເນາະ. ໃຄແນ່ຕ້ອນຮັບລາວພໍດີ ລາວມາກໍດີ. ລາວກໍຈົ່ມຢາກເຫິງແລ້ວເດ້ ເພາະວ່າລາວກໍບໍ່ໄດ້ກິນດົນນະເນາະ ລາວກໍບໍ່ຄ່ອຍໄດ້ມານຳເຮົານະ ຊ່ວງນັ້ນກໍດີ. ຫີນເຮົາເດ. ເຮັດແຈ່ວກິນກັບປີ້ງຂຽດກ່ອນ ທີມງານເຮົາກໍຍັງຫາຟືນຫາດົວກັນເປັນກຸບໆຢູ່. ຄັກແລ້ວບາດນີ້ ເອົ້າ. ຂຽດກໍໃກ້ຊິສຸກແລ້ວ ດຽວເຮົາປັ່ນກິນເຂົ້າກັນ ຈັ່ງຊິໄປເອົາ. ເອົາ ພ້ອມໜ້າພ້ອມຕາກັນບາດນີ້ ໄດ້ເວລາກິນເຂົ້າກ່ອນທຸກຄົນ. ປັ່ນທຸນທ້ອງໄປກ່ອນເນາະ ເຂົ້າເຊົ້ານີ້ແຫຼະ. ເຮົາປີ້ງຂຽດສູ່ທີມງານກິນ ກິນນີ້ແລ້ວຍັງໄປເອົາໝູນະ ເອົາມາຈັດຊອຍຈຸນຳກອບແຊບໆ ຈັກບາດນີ້ ເພາະວ່າເຮົາຫ່າງຫາຍເຫິງແລ້ວນະ ບໍ່ໄດ້ກິນນຳໝູ່ກໍບໍ່ແມ່ນ. ເອົາ ກິນ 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 ປູ ເພື່ອນຮັກ ຮັກຫຼ່ຽມໂຫດ ພານແນມເຮົາ ບ່າວເປົາ ຄົນເດີນທາງນີ້ ເອົາ. ຂ້ອຍວ່າຊິລົງລຸ່ມ ແລ້ວຂ້ອຍຢ້ານມັນແຈ້ງໄວ ວ່າຊິຂຶ້ນທາງ ຈ້າງລາວຢູ່ຕິ ກໍແບບ ຂ້ອຍຄິດວ່າເຈົ້າໄປຈ່າຍລາວໃນພັນໝອງ ບໍ່ນະ ສະແດງວ່າທີມງານເຮົາກໍມຸ່ງໜ້າໃສ່ພູມັນເບິດເນາະ. ຂ້ອຍນຶກວ່າເຈົ້າລົງຈ່າຍກະຕິນ ຂ້ອຍວ່າຊິລົງແລ້ວຢ້ານມັນແຈ້ງ ນ້ອງຂຶ້ນຫົວ ມື້ນພາຄຳເຕີຍຂຶ້ນບໍ່ ຫ້ອງວັດໃຈ ລາວຊິມາມື້ນີ້ນີ້ແຫຼະ. ປັ່ນເຂົ້າປັ່ນນ້ຳແລ້ວ ໝູ່ເຮົາກໍຊິໄປເອົາໝູທຸກຄົນເອີຍ ພາເອົາມາເຮັດເນາະ ຢ້ານມັນເສັດມັນສວຍ ເພາະວ່າຕອນນີ້ກໍ 9 ໂມງແລ້ວນະ. ເພື່ອເຮົາຊິໄດ້ເອົາວຽກ ເພື່ອຊິໄດ້ມາກໍໃຊ້ເວລາດົນເຕີບທຸກຄົນ ເພາະວ່າຈຸດທີ່ໝູຖືກກັບຫຼັກມັນກໍໄກເນາະ ພຸ້ນແຫຼະ ທັງອັນນະ ທັງຂ້າງຫຼັງພູພຸ້ນແຫຼະ ຫຼັງພູມັນເນາະ ທີ່ເຮົາໄປໃສ່ໄວ້ກັບພານທອງຊຸດກ່ອນພຸ້ນແຫຼະ ໄກເຕີບເນາະທຸກຄົນເອີຍ ຈາກຖຽງນານ້ອຍເຮົາໄປນີ້ ປະມານເກືອບ 2-3 ກິໂລພຸ້ນເນາະ. ຮະ ທີມງານເຮົາລອບນີ້ ຖືວ່າບໍ່ຫຼາຍປານໃດ ຫາມກໍຄືວ່າແຫຼະ ຕອງ ເຕັມຕອງ ເຕັມຕອງຄືເກົ່າ ສີ່ຄົນກໍສອງຄູ່. ພານທອງນີ້ສະຫຼາດເດ້ ຄົນຫຼາຍເພິ່ນບໍ່ເອົາ ໄປຫຼອກ ມາເບິ່ງຫັ້ນຄົນຫຼາຍກໍບໍ່ໝານທຸກຄົນເອີຍ ບາດມັນບໍ່ໝານເນາະ. ມາຖ້ຽວນີ້ບໍ່ຫຼາຍຄົນກໍໝານ ບາດມັນໝານ ໂຕນີ້ກໍຕອບບໍ່ຖືກ ຄືວ່າເຮົາກໍບໍ່ຮູ້ເຫດການລ່ວງໜ້າເນາະ. ອີ່ຫຍັງກໍແລ້ວແຕ່ນະ ແຕ່ວ່າລອບນີ້ໝູ່ເຮົາໝານນະ ຖືວ່າຊິຈັດເຕັມທີ່ຢູ່ ປະເພດພວກໜັງກອບຊອຍຈຸນີ້ແຫຼະທຸກຄົນ. ຍ່າງຮອບທີບທຸກຄົນເອີຍ ກໍຍັງບໍ່ທັນຮອດນະ ໝ່ອງທີ່ວ່າໝາກເບີຖືກກັບຫຼັກເນາະ ຖືວ່າໄກສົມຄວນທຸກຄົນ. ທີມງານເຮົາ ພານທອງມຸ່ງໜ້າໄປກ່ອນນະ ພານມອງນຳຫຼັງ. ຮ້ອນຫຼາຍເຕີບທຸກຄົນ ນີ້ເພື່ອຍ່າງມາຮອດແຖວນີ້ກໍດີ ມັນບໍ່ແດດນະ ແຕ່ມັນເອົ້າເນາະ. ນີ້ຊ້ອມທາງເບີທ່ຽວທຸກຄົນ ເພາະວ່າທີມງານເຮົາມານີ້ປະຈຳ ເຫັນປະຈຳເນາະ. ໂຫນຫີນໃຫຍ່ຕົວນີ້ທຸກຄົນ ນີ້ ເພາະວ່າມັນຂຶ້ນນີ້ ມັນບໍ່ມີທາງຂຶ້ນນະ. ນີ້ ຄືມັນນີ້ ມັນໂດດຂຶ້ນນີ້ເລີຍທຸກຄົນ ນີ້ ໂດດຂຶ້ນຮອບເນາະ ນີ້ ມັນທ່ຽວໄປນີ້ເລີຍນະ ຂຶ້ນໄປໃສ່ຫຼັງພູພຸ້ນເລີຍເນາະ. ເພາະວ່າພານທອງກັບພານມອງເພິ່ນເຄີຍມາທາງນີ້ ເພິ່ນພໍ້ນະ ພໍ້ພອດມັນທຸກຄົນ. ໂອ້ ໂອ້ຍ ໃຫຍ່ແຮງອີ່ຫຼີຫີນໂງ່ນນີ້ທຸກຄົນ. ໂອ້ ຄວາມໃຫຍ່ບໍ່ໃຫ້ເວົ້າ ປາໂທ້ ລະດັບ 20 ປາຍແມັດພຸ້ນ ຄວາມຍາວ ຄວາມກວ້າງກໍຄືຊິສົມຄວນທຸກຄົນ. ມາຮອດຈຸດທີ່ໝູຖືກກັບດັກແລ້ວທຸກຄົນ. ໂອ້ ແຕກບໍ່ຖີບນະ ນີ້ ໝ່ອງຖ້ຳຕົວນີ້ເນາະ. ເອົາ ໂອ້ ໝານໃຫ້ຈົບເຈື່ອທຸກຄົນ ບໍ່ເສຍແຮງທີ່ວ່າເຈ້ຍກັບດັກຮອບໜ່ວຍພູສອງໜ່ວຍພູນະມື້ນັ້ນ ກໍໄດ້ໃສ່ຫຼັງດຽວ ກໍຖືວ່າຖືກຈົບເຈື່ອເນາະ ໝານໃຫ້ຈົບເຈື່ອ. ເພາະວ່າຝົນຕົກນີ້ມັນກໍຕ້ອງເຂົ້າຖ້ຳທຸກຄົນ ຄືລັກສະນະມັນ ຄັນຝົນຕົກກໍມີແຕ່ວ່າເຂົ້າຖ້ຳກັບເຂົ້າມຸ້ງເນາະ. ພໍດີມາເຂົ້າຖ້ຳຕົວນີ້ພໍດີ ຖ້ຳໝູ່ເຮົາວາງກັບດັກກັບພານທອງງວດກ່ອນ. ໃຫຍ່ເຕີບເດີທຸກຄົນ ນີ້ທຸກຄົນເດີ ຖືວ່າໃຫຍ່ເຕີບນະນີ້ ຂາເພິ່ນເດັບເພິ່ນກໍໄດ້ປະມານ 50 ເນາະ ນີ້ແຫຼະ. ຖືກກັບດັກພຸ້ນ ໂອ້ຍ ກັບດັກກໍມີແຕ່ຂີ້ຕົມ ເພາະວ່າມັນເປັນນັ້ນນະ ເປັນນ້ຳລອດພື້ນນະຖ້ຳ ພໍດີມັນສັກຂະໂຍງຢູ່ໝ່ອງຂີ້ຕົມພໍດີເລີຍ. ນີ້ເດ້ທຸກຄົນ ຂົນແພງກໍຖືວ່າກໍບໍ່ໃຫຍ່ປານໃດເນາະ. ໝາກຖອກຈອນນະ ນີ້ ກຳລັງສອນບ່າວສອນສາວນີ້. ເອົາ ຄືວ່າກໍຈ່ອຍເຕີບນະ ໝູຕົວນີ້ກໍນີ້ ນີ້ ກໍບໍ່ພີປານໃດເນາະ. ເອົາ ໝານລະບາດນີ້ ເລີ່ມໝານລະທີມງານເຮົາ. ໄດ້ແລ້ວບໍ່ແມ່ທັບ? ຮຽບຮ້ອຍບໍ່ເຄີຍຂາດັງ? ຮຽບຮ້ອຍ. ໜັກເຕີບບໍ່ເຮີ້ຍ? ໝູຊ່ວງຍາວເນາະ. ເອົ້າ ກຳລັງເຄື່ອນທັບທຸກຄົນເອີຍ ເຄື່ອນຍ້າຍໝູເມືອຖຽງນານ້ອຍເຮົາໄດ໋ນີ້. ທາງກໍຄືວ່າລຳບາກເຕີບນະນີ້ ຜ່ານມອງເພິ່ນທາງທາງໄປ ປ່ຽນກັນຫາມຄືເກົ່າ. ມີແຕ່ຖ້າກິນຢ່າງດຽວບໍ່ເຮີ້ຍ. ໂອ້ຍ ຄັກເດ້ເນາະແນວນະ ພໍດີຖືກເພິ່ນໄດ້ພໍດີເນາະ. ອັນເດ້ ປານທອງວ່າຜູ້ໃດໝານຫຍັງກໍໃຫ້ຜູ້ນັ້ນຄົວ ເວົ້າຫຍອກກັນເນາະ ຄົວຈົນແລ້ວແລ້ວໃຫ້ໝູ່ຖ້າກິນວ່າຊັ້ນ. ພໍດີເພິ່ນໝານເອງພໍດີນະ ປານມອງວ່າຊິໃຫ້ເພິ່ນຄົວເດ້ນີ້. ປ່ຽນກັນຫາມບາດນີ້ ຢ່າເວົ້າເປົາກັບພານທອງເນາະ. ບາດນີ້ເຮົາກັບພານມອງນະ ໃຄດອກ ຫາມກະຖືວ່າມັນບໍ່ຮ້ອນບໍ່ແດດປານໃດທຸກຄົນ ຄືຊິບໍ່ເມື່ອຍປານໃດດອກ ຄ່ອຍປ່ຽນກັນໄປ. ຫົນທາງເຮົາກະຍັງຍາວໄກຄືວ່ານັ້ນນີ້ ໄປ ບໍ່ມີມີດ ເອົາມືສາງເອົາໄດ໋ ໄປ. ຍັງບໍ່ທັນຮອດທັບເທື່ອທຸກຄົນເອີຍ ກະໄກເຕີບແລ້ວ ເຮົາຫາມມານີ້. ໂອ້ ແຄ່ແນ່ ແຕ່ວ່າທາງແຖວນີ້ມັນດິນພຽງນະ ກະຊິຫາມງ່າຍແດ່ໜ້ອຍໜຶ່ງ. ເຕະເດີ ເບິ່ງມັນມື່ນນີ້ ໃຈເຢັນໄດ໋ພານມອງ. ໂອ້ ພານມອງນີ້ກະລັນເລີຍຢູ່ ສົມວ່າສາຍຍາສາຍໂຈກ. ໂອ້ ພໍ່ໃຫຍ່ຈ້ອຍໄປຕວດສອບແລ້ວ. ໂອ້ ເອົາ ຕວດສອບ ຕວດສອບ ພໍ່ໃຫຍ່ ເຊັກຄັກໆເດ້. ໂອເຄຢູ່ຕິຊ່ຳນະ. ຄັກແລ້ວເນາະ. ເອົາ ພັກຜ່ອນຈັກໜ້ອຍໜຶ່ງ ຈຶ່ງດັງໄຟແລ້ວກໍເຜົາທຸກຄົນເອີຍ. ໄຟກໍບໍ່ທັນໄດ້ຕິດງ່າຍທຸກຄົນເອີຍ ດັງກໍດົນເຕີບແລ້ວເນາະ ເພາະວ່າຟືນມັນກໍຊຸ່ມນະ ມັນຈັກຊຸ່ມແດ່. ເພື່ອເພິ່ນຊິຕິດນີ້ກໍຄືຊິດົນເຕີບນະ. ນີ້ກໍບ່າຍໂມງແລ້ວທຸກຄົນ ພາກັນຫິວເຂົ້າຫິວນ້ຳນະ. ຊິຫາເຮັດກິນກ່ອນບັດນີ້ ຖ້າໂຕນັ້ນບໍ່ໄດ້ເດ້ ຫິວເຂົ້າລະ. ນີ້ ຊິແກງເຫັດກ່ອນ ເຫັດປວກພານມອງເພິ່ນເກັບມາມື້ຫັ້ນນີ້ ແລ້ວກະຊິແກງໃສ່ປາດຸກນະ. ປາດຸກທີ່ນັ້ນແຫຼະ ທີ່ຖືກມອງມື້ເຊົ້ານີ້. ບໍ່ໄດ້ປັ້ນທຸນບໍ່ໄຫວ ເມື່ອຍທຸກຄົນເອີຍ ເພື່ອມາຮອດກະມັນໄກເນາະ. ແກງໃສ່ໃບສົມເຮົານີ້ແຫຼະ ນີ້ຜັກອອກແບບທີ່ເຮົາເກັບມາຄືນນີ້ ສົມພໍດີ. ຢູ່ດີນະໝີ. ໂອ້ ໝໍ້ນີ້ ແຊບຫຼາຍ ແຊບຫຼາຍ. ເອົາ ໂຄດຄັກແລ້ວບັດນີ້ ໃສ່ກັນເລີຍ ພ້ອມກັນເລີຍນີ້ ເຫັດກັບສົມເຮົາ. ເອົາ ແກງໃສ່ນ້ຳໜ້ອຍດຽວ ເອົາແບບອຸຈຸນະ ມັນຈັ່ງນົວ. ແກງແລ້ວຊິປັ້ນທຸນໂຕນີ້ໄປກ່ອນ ກະຊາມໄດ້ເຜົາເອົາໜັງກອບໝາກເວີນະ ຄືຊິເປັນຊ່ວງແລງໆພຸ້ນແຫຼະ ຄັນຊິໄດ້ກິນໜັງກອບກໍດີ. ບ່າຍ 2 ໄດ້ກິນ. ຈັ່ງໃດ ຫິວເຂົ້າແລ້ວບໍ່? ອົດໃຈລໍໜ້ອຍໜຶ່ງເດີ. ເຮັດຈັ່ງໃດ ຄັນຊິກິນອາຫານດີໆກະຕ້ອງລໍແດ່. ຕັບຂົມ. ໂອ້ ຊິກິນຕັບຫວານບໍ່? ຈັກໜ້ອຍກິນແກງເຫັດປວກໃສ່ປາດຸກກ່ອນ. ລອງຊື້ຊີມ. ໂອ້ ຊີມບໍ່ໂຕນີ້? ໂອ້ ລາວກໍຈັກເວົ້າເດີ ຕູ້ຈ້ອຍເຮົານີ້ກໍຊີມນະວ່າ. ຄັນຊີມເອົາ. ເອົາ ສຸກຄັກລະ ຊີມເບິ່ງກ່ອນ. ໂອ້ ຄັກຢູ່ທຸກຄົນ ພໍດີນົວດີເນາະ. ເອົາ ໄດ້ເລື່ອງພໍດີ ສົ້ມປູດ້ວຍໜ້ອຍໜຶ່ງ. ອັນນັ້ນຈະຕັ້ງຂຶ້ນໃນດິນບໍ່ຫັ້ນບໍ່? ຫຍັງ? ໝໍ້ໄຟ. ມັນຈູບເດີ ຈະບໍ່ຂຶ້ນຕໍ່ໄມ້. ເອົາ ເທບາດດຽວເລີຍ ໜ້ອຍບໍ່ໄດ້ ບໍ່ໄດ້ປັ່ນທ້ອງເອົາ ອຸ່ນທ້ອງເອົາ. ມາເດີ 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 ທີມງານເຮົາ ມາ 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 ປັ່ນເຂົ້າກ່ອນ ຈະໄປເຮັດຕອນນັ້ນ. ພໍດີຖ້ວຍໜຶ່ງພໍດີ. ເສເບິ່ງ ມີເບິ່ງ ຍັບອອກ ຍັບອອກ. ມາ ມາ FC ກິນເຂົ້ານຳກັນອີກຮອບໜຶ່ງ. ມາເສບໍ່ເອີ້ນນະ ມັນບໍ່ຫຼາຍ ແຕ່ວ່າ ເອົາ ອຸ່ນທ້ອງກ່ອນ ດຽວຈັ່ງພຸ້ນແຫຼະ ຈັດຊອຍຈຸຕົວນະ. ຫິວເຂົ້າແລ້ວ ລໍໃຫ້ມັນໃຫຍ່ກ່ອນ. ບ່າຍໂມງກວ່າແລ້ວ. ໃຫຍ່ອີກ. ໂອ້ ແຊບຄັກຢູ່ໄດ໋ນີ້ ແກງເຫັດປວກນີ້ ບໍ່ໄດ້ກິນເຫິງນະ. ເກືອບຫຼັບແຕ່ກັບມາໄດ້ ໄດ້ກິນໜັງກອບ. ຫຼັບເທື່ອໜຶ່ງແລ້ວຄັບ. ວ່າຊິຕັດຄລິບ ຈັກຫຼັບຍາມໃດ. ມາ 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 ກິນເຂົ້າ. ຝົນເປັນໄກ່ ໃຄຕິບໍ່ຕົກ ໃຄຕິຝົນ. ມາເບິ່ງ ມາທາງໃດ ມາທາງທີ່ຄືບອກ ໄປຫາໄກ່ປ່າ. ມາທາງໃດ? ເລື່ອງສົນໃຈ ກິນເຂົ້າກິນນ້ຳແລ້ວກະ ໂອ້ ມີເຫື່ອມີແຮງປານໃດເຕີບທຸກຄົນເອີຍ. ພາກັນຫິວເຂົ້າຈົນສັ່ນນະ ສຳລັບທີມງານເຮົາກະ ເພາະວ່າເພື່ອຈະໄດ້ກິນເຂົ້າກະຈົນບ່າຍໂມງກວ່າໆແລ້ວເນາະ. ແລະ ມີແຕ່ເຮົາຊິມາສານຕໍ່ວຽກງານເຮົາບາດນີ້ ຊິເຜົາເອົາໜັງກອບແດ່ນີ້ ໄຟກໍໄດ້ທີ່ແລ້ວບາດນີ້. ໝູກໍດີ ເອົາ.